ເຫດການມື້ວານນີ້ຍັງເວົ້າບໍ່ສຸດຄວາມ, ມື້ນີ້ມີເຫດການໃໝ່ເກີດຂຶ້ນມາອີກແລ້ວ ສຳລັບນ້ອງຮັກແພງ ວະລັນຍາພອນ. ກາບທັກທາຍສະບາຍດີ FC ທຸກໆທ່ານ ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຄລິບນີ້. ຊ່ວງຢາກຈະເຢື້ອງໆໄປທາງຄ້ອຍຄ່ຳຍາມແລງເນາະ, ທັກທາຍສະບາຍດີທຸກຄົນເນາະ FC ທັງຝັ່ງໄທ ແລະກະຝັ່ງລາວເນາະ ຂໍອະໄພ FC ເຈ ເບົາລາວ ທັງສອງຝັ່ງໂຂງ, ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວເນາະ, ທັກທາຍສະບາຍດີ ແລກປ່ຽນຂໍ້ມູນຂ່າວສານນຳກັນເດີ. ຢູ່ທາງລາວມື້ນີ້ກະບໍ່ມີເຫດການອີ່ຫຍັງ ຖືວ່າເປັນປົກກະຕິ. ແຕ່ວ່າມື້ວານນີ້ຕອນແລງນະ ເກີດເຫດການໄຟໄໝ້ຄັ້ງຍິ່ງໃຫຍ່ ຄັ້ງປະຫວັດສາດອີກຄັ້ງໜຶ່ງ, ໄໝ້ຕະຫຼາດເກືອບເບິດຕະຫຼາດ, ລາມເຂົ້າໄປໃສ່ຮ້ານຂາຍລົດຄົນຈີນ ແລ້ວກໍລາມເຂົ້າໄປໃສ່ຮ້ານຂາຍເຄື່ອງຄົນລາວ, ມອດດັບ ຢູ່ໃຈກາງເມືອງປາກຊັນ ແຂວງບໍລິຄຳໄຊ ຢູ່ຕົງຂ້າມກັບບຶງການ ທ່ານຜູ້ຊົມ. ໜ້າແປກກໍຄື ທັງເມືອງນະ ຢູ່ໃຈກາງເມືອງ ມີລົດດັບເພີງພຽງແຕ່ຄັນດຽວໄປດັບ, ມັນບໍ່ສາມາດດັບໄຟຄັ້ງນີ້ໄດ້ ທ່ານຜູ້ຊົມເອີຍ. ເອົາ ກັບຄືນມາສູ່ຫົວຂໍ້ຫຼັກຂອງພວກເຮົາເນາະ, ເລື່ອງຂອງນ້ອງຮັກແພງຄັ້ງນີ້ກໍ ທ່ານຜູ້ຊົມ, ມື້ວານນີ້ນ້ອງໄປກິນເຂົ້າ ແລະ ໄລຟ໌ສົດຕອນກິນເຂົ້າ ກໍມີຄົນສະເໜີມາໃຫ້ລາງວອກລາງວັນ, ມີຄົນສະເໜີມາຈ່າຍຄ່າອາຫານ, ມີຄົນສະເໜີວ່າຊິໂອນມາໄລໃຫ້ ຈົນນ້ອງປະຕິເສດໄປ. ຄືມາດີແທ້, ທຳມະດາຄົນເຮົາມີຄົນຢາກໃຫ້ຢ່າງນັ້ນກໍເອົາໂລດແມ້, ເພາະອາຊີບເຮົາຄືອາຊີບໝໍລຳເດ້. ອາຊີບໝໍລຳມັນເປັນປະເພນີຂອງໝໍລຳ ຕ້ອງໄດ້ໂອນມາລັອກມາໄລ ໂອນເງິນມາໃຫ້ກັນເນາະ. ແລ້ວມື້ນີ້ຢູ່ບ້ານຊື່ໆ ກໍຖືວ່າໝານ. ໂອ້ຍນະ, ຍັງບໍ່ທັນມີການສະດົງສະແດງເທື່ອ, ຍັງບໍ່ໄດ້ໄປຂຶ້ນເວທີກໍໝານແລ້ວ. ປັດຈຸບັນນີ້ຮັກແພງນີ້ ຫຼຽວຊ້າຍກໍເປັນເງິນ, ຫຼຽວຂວາກໍເປັນທອງ, ອ້າປາກກໍເປັນເງິນເປັນຄຳ. ແມ່ນແມ ເຮັດຈັ່ງໃດວະ? ກໍດ້ວຍຄວາມວ່າກຳລັງໂດ່ງກຳລັງດັງເນາະ, ກຳລັງໂດ່ງກຳລັງດັງ, ກຳລັງສຸກໄປຫາທຸກຊອກທຸກມຸມທົ່ວປະເທດໄທ, ໃຜໆກໍຮູ້ຈັກ. ຊິເລື່ອນເຟສໄປທາງໃດກໍເຫັນໜ້າຮັກແພງເນາະ, ຊິເລື່ອນເຂົ້າໄປຫາຢູທູບຊ່ອງໃດກໍຄືວ່າເຫັນຮັກແພງຂຶ້ນມາຕະຫຼອດເນາະ. ຄືການເຄື່ອນໄຫວນີ້ ນ້ອງຮັກແພງອອກມາເຄື່ອນໄຫວຂອບບຸນຂອບຄຸນເນາະ, ເພິ່ນວ່າຢູ່ທາງກຸ່ມບ້ານຮັກຂອງເຂົາຫັ້ນລະ. ດຽວຈະອ່ານສູ່ຟັງເດີ ວ່າແມ່ນຜູ້ໃດນະ ເອົາໃຫ້ນ້ອງຮັກແພງ. ໜູຂໍຂອບຄຸນແມ່ແອມ, ແມ່ແອມອີກແລ້ວທ່ານຜູ້ຊົມ. ແມ່ແອມນີ້ເປັນແມ່ຮັກສາຍເປເດີ, ຫຼາຍໆເດີຈ້າ ວ່າຊັ້ນ, ທີ່ຕັດຊຸດໃໝ່ໃຫ້ໜູ ສວຍມາກໆຄ່ະ ວ່າຊັ້ນ, ພ້ອມທັງແວະຊື້ກະເປົາເດີນທາງໃບໃຫຍ່ກັບທຸລຽນຂອງໂປດມາຝາກດ້ວຍ ວ່າຊັ້ນເດ້. ໜູຂໍໃຫ້ແມ່ລ່ຳໆລວຍໆ ກິດຈະການຮຸ່ງເຮືອງ ມີສຸຂະພາບແຂງແຮງ ຮ່າງກາຍແຂງແຮງ ວ່າຊັ້ນເດ້ນະຄະ. ຮັກມາກມາຍຈ້າ. ໃຜວ່ານ້ອງຮັກແພງບໍ່ສົນໃຈ, ໃຜວ່ານ້ອງຮັກແພງບໍ່ເທກແຄ ພໍ່ຮັກແມ່ຮັກ, ນ້ອງກໍເທກແຄຕະຫຼອດຢູ່ເດ້. ແຕ່ວ່າສ່ວນໃຫຍ່ນ້ອງຈະໄປເຄື່ອນໄຫວຢູ່ໃນເພຈສ່ວນຕົວຂອງນ້ອງ, ອັນສຳລັບກຸ່ມບ້ານຮັກນີ້ນ້ອງບໍ່ຄ່ອຍມາເຄື່ອນໄຫວ. ແຕ່ວ່າຫຼັງຈາກທີ່ມີຄົນຕຳໜິຕິຊົມໄປສອງສາມມື້ກ່ອນນັ້ນ, ນ້ອງຮັກແພງກໍຮີບຮ້ອນອອກມາ ບັດນີ້ມາເຄື່ອນໄຫວຢູ່ທາງເພຈແລ້ວທ່ານຜູ້ຊົມ. ນ້ອງຮັກແພງນີ້ເປັນຜູ້ໜຶ່ງແຫຼະທີ່ສະໝອງໄວ. ເຮົາຕຳໜິຕິເຕືອນຫຍັງ ຕຳໜິຕິເຕືອນໄດ້. ນ້ອງຮັກແພງບໍ່ຄຽດບໍ່ຂົມ, ຕິໄດ້ເຕືອນໄດ້ຢູ່ໃນກຣອບ, ບໍ່ແມ່ນວ່າໃນການໃສ່ຮ້າຍປ້າຍສີ. ຕິປຶບ ນ້ອງກໍປ່ຽນແປງປັບ, ເຫັນບໍ່ລະ? ເມື່ອເຄື່ອນໄຫວປຶບນີ້ ຊິເອົາໃຫ້ທຸກຄົນເບິ່ງເດີ. ຊຸດນີ້ເປັນສີບົວ ຢູ່ລຸ່ມນີ້ກໍທຸລຽນ ແລ້ວກໍນີ້ກະເປົາ. ເຮີ້ຍ ເປັນຫຍັງຕ້ອງຊື້ກະເປົາໃຫ້ນ້ອງຮັກແພງ? ຫຼືວ່ານ້ອງຮັກແພງມີແພລນທີ່ຈະເດີນທາງອອກຕ່າງປະເທດຫຼືບໍ່? ເຮີ້ຍ ຜູ້ໃດເປັນ FC ຂອງຮັກແພງ ຂໍຄວາມກະລຸນາສົ່ງຂໍ້ມູນມາແລກປ່ຽນກັບເຈເບົາລາວເດີ. ຫຼືວ່າມີແພລນຈະເດີນທາງໄປທ່ອງທ່ຽວຕ່າງປະເທດ ຫຼືຈະມາລາວບໍ່ຫື? ຖ້າຂ້າມມາຝັ່ງວຽງຈັນກະມາທັກທາຍສະບາຍດີກັນໄດ້ເດີ. ຖ້າຫາກວ່າເຈເບົາລາວຢູ່ ໄດ້ລົງມາວຽງຈັນ ເຈເບົາລາວກໍຈະໄປຫາເດີ. ເພາະວ່າເຈເບົາລາວຢູ່ທາງພາກເໜືອພຸ້ນ ຫ່າງຈາກນະຄອນຫຼວງວຽງຈັນກໍ 400 ກວ່າກິໂລເນາະ, ກໍຢາກໃຫ້ມາໄດ໋ເນາະ. ສຳລັບຄົນທີ່ງົບນ້ອຍ ແລ້ວບໍ່ສາມາດຈະໄປປະເທດອື່ນປະເທດໄກ ເພາະຕິດພາລະໜ້າທີ່ ກໍໃຫ້ຂ້າມໂຂງມາຫຼິ້ນທາງວຽງຈັນໄດ້, ໄປຫຼິ້ນທາງວັງວຽງ ເຊິ່ງຫ່າງຈາກວຽງຈັນພຽງແຕ່ 1 ຊົ່ວໂມງເທົ່ານັ້ນ ທ່ານຜູ້ຊົມເນາະ. ຂີ່ທາງດ່ວນ ຫຼືວ່າຂີ່ລົດໄຟໄປ 1 ຊົ່ວໂມງ, ຂີ່ລົດກະ 1 ຊົ່ວໂມງ, ສະໄໝແຕ່ກີ້ໄດ້ 4-5 ຊົ່ວໂມງເດີ ວັງວຽງເດີ. ຫຼືວ່າຄັນມີເວລາຫຼາຍກວ່ານັ້ນ ຢູ່ຈັກ 3 ວັນ ກະແລ່ນໄປທາງເມືອງເຟືອງ. ປັດຈຸບັນນີ້ເມືອງເຟືອງກຳລັງເປັນເມືອງໜຶ່ງທີ່ມີຄວາມ ໂດ່ງດັງມີຊື່ສຽງ. ຖ້າຜູ້ໃດມາຕົກປະເທດລາວ ໂດຍສະເພາະຄືແຂກໄທ ຫຼື ແຂກຝຣັ່ງມັ່ງຄ່າ ບໍ່ໄປຫຼວງພະບາງ, ວັງວຽງ, ເມືອງເຟືອງ ຖືວ່າມາບໍ່ຮອດປະເທດລາວ. ອັນສຳລັບເມືອງວຽງຈັນແທ້ບໍ່ມີຫຍັງມາກມາຍທ່ານຜູ້ຊົມ, ບໍ່ມີແຫຼ່ງທ່ອງທ່ຽວຫຍັງ, ມີແຕ່ວັດແຕ່ວາ ແລ້ວກໍໄປຂຶ້ນປະຕູໄຊ ພຽງແຕ່ເທົ່ານັ້ນເນາະ. ເອົ້າ ກໍເວົ້າພໍຫອມປາກຫອມຄໍ, ໃຜມີໂອກາດກໍຝາກມາແດ່ເດີ. ແຕ່ວ່າມີເລື່ອງລາວຂ່າວສານ ຂໍ້ມູນມາເປີດເຜີຍອອກມາແລ້ວ ສຳລັບນ້ອງອາອາຍ ສຽງວິຫົກ ແລ້ວກໍແມ່ນຈະເດີນທາງມາທ່ອງທ່ຽວລາວອີ່ຫຼີໃນຊ່ວງພັກວົງເດີ, ຊ່ວງປິດລະດູການ. ພໍ່ເພິ່ນຈະພາຂ້າມມາທ່ຽວ, ເຫຼືອແຕ່ອຸ້ງອິງ ເຫຼືອແຕ່ຮັກແພງນັ້ນແຫຼະ ວ່າມື້ໃດຈະຂ້າມມາທາງຝັ່ງລາວແດ່ເນາະ. ເອົ້າ ຄືຖືວ່າແມ່ແອມນີ້ກໍເປັນແມ່ຮັກຜູ້ໜຶ່ງທີ່ມີຄວາມ ເຂົາເອີ້ນວ່າຮັກບໍ່ມີຂໍ້ແມ້, ຊັບພອດນ້ອງຮັກແພງຕະຫຼອດເວລາເນາະ. ແລ້ວມື້ນີ້ກະໄດ້ທັງຊຸດໃໝ່ ຊຸດສະສວຍ. ບໍ່ຮູ້ວ່າມື້ນີ້ນີ້ສາວນ້ອຍລຳເພີນໂຊມີການສະແດງຫຼືບໍ່? ຖ້າມີການສະແດງ ອາດຈະເຫັນຊຸດໃໝ່ຂອງນ້ອງຮັກແພງ ໂດຍການລົງທຶນຂອງແມ່ແອມ. ຄົນນີ້ແຫຼະເປັນຄົນທີ່ມອບໃຫ້ນ້ອງຮັກແພງ. ມັນຈະສວຍຈະງາມພຽງໃດ ເອົາໄປໄວ້ມື້ທີ່ນ້ອງມີໂອກາດຂຶ້ນເວທີກໍແລ້ວກັນເນາະທ່ານຜູ້ຊົມເນາະ. ຖ້າຜູ້ໃດຮັກສິນລະປິນກໍຕ້ອງໃຫ້ຮັກດ້ວຍໃຈແບບນີ້, ແລ້ວໃຫ້ກໍຕ້ອງໃຫ້ໃຫ້ດ້ວຍໃຈ, ໃຫ້ແລ້ວກໍຕ້ອງເບິ່ງຄອບເບິ່ງຄົວ ວ່າເຮົາໃຫ້ເຂົາໄປແລ້ວ ເຮົາມີເຫຼືອໃຊ້ເຫຼືອຈ່າຍ ເຫຼືອຢູ່ເຫຼືອກິນບໍ່? ບໍ່ແມ່ນວ່າບາງຄົນທີ່ຜ່ານມາເຄີຍເຫັນເນາະ ເຮືອນຊານບ້ານຊ່ອງບໍ່ມີເງິນຊິຊື້ເຂົ້າກິນ ເອົາໄປມອບໃຫ້ສິນລະປິນ, ມອບໃຫ້ສິນລະປິນ. ຖ້າສິນລະປິນຮູ້ແນວນັ້ນ ຄອບຄົວຍັງທຸກຍັງຍາກ ແລ້ວມາມອບໃຫ້ສິນລະປິນ, ສິນລະປິນກໍທຸກໃຈເດ້, ກໍບໍ່ດີອົກດີໃຈດອກ. ບໍ່ແມ່ນວ່າໃຫ້ທຸກຄັ້ງແລ້ວຈະດີໃຈ, ເພາະເຄີຍເຫັນຜ່ານມາແລ້ວ ແມ່ຄັ້ງໄຂ່ສິນລະປິນໝໍລຳ ຄວັກເງິນມາມອບໃຫ້, ທາງບ້ານບໍ່ມີເງິນຊື້ເຂົ້າຊື້ນ້ຳກິນ, ລູກຊາຍໄດ້ທັກມາຫາ ມາຂໍເງິນຄືນເບິ່ງແໝ. ແນວນີ້ກໍມີ ມາທັກຫາເງິນຄືນ. ແຕ່ຂ້ອຍເຊື່ອວ່ານະ FC ຂອງນ້ອງຮັກແພງເປັນ FC ທີ່ມີຄຸນນະພາບ, ເປັນຄົນທີ່ມີເງິນລົ້ນຖົງເຫຼືອຖົງ, ຄົງຈະບໍ່ເກີດບັນຫາຂໍມາໄລຄືນຈາກສິນລະປິນເນາະ. ເອົ້າ ຄລິບນີ້ກໍເປັນເລື່ອງລາວຄ່າວໆຂອງແມ່ຮັກຂອງນ້ອງຮັກແພງ ຊື່ວ່າແມ່ແອມ, ເປັນແມ່ຮັກທີ່ຊັບພອດ ບໍ່ວ່າຈະເປັນສິ່ງຂອງ ບໍ່ວ່າຈະເປັນມາລັອກມາໄລ ທີ່ຊັບພອດນ້ອງຮັກແພງໂດຍມາຕະຫຼອດເນາະ. ຄລິບນີ້ກໍຂໍສະແດງຄວາມຍິນດີນ້ອງຮັກແພງເດີ, ຈົ່ງປະຕິບັດຮັກສາມູນເຊື້ອອັນດີງາມ ຄວາມໜ້າຮັກເນາະ, ສະແດງຢູ່ບົນເວທີ ແລ້ວກໍພັດທະນາຕົນເອງ ໃຫ້ພໍ່ຮັກແມ່ຮັກເຫັນຕະຫຼອດ, ໃຫ້ເພິ່ນດີອົກດີໃຈ ແລ້ວເພິ່ນກໍຈະຊັບພອດແບບນີ້ຕະຫຼອດໄປ. ຂໍຝາກທຸກຄົນເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ໃຜມີຄຳຄິດຄຳເຫັນ ຄຳນິຕິຊົມແນວໃດ ກໍຂໍຄວາມກະລຸນາສົ່ງທັກທາຍລາຍງານມາຫາເຈບ່າວລາວໄດ້. ຢາກໃຫ້ເຮັດຄລິບອີ່ຫຍັງ ມີຂ່າວດີໆ ຢາກໃຫ້ເຈບ່າວລາວເຮັດ ກໍສາມາດສົ່ງມາໄດ້, ເຈບ່າວລາວຈະຂໍຂອບບຸນຂອບຄຸນເນາະ. ສຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້. ສະບາຍດີ.